ຕໍ່ມາລານ້ອຍກໍຊິມາອັບເດດຮ້ານໃນບັດນີ້ ເພາະວ່າມີ FC ເພິ່ນຄອມເມັນເຂົ້າມາວ່າຢາກເຫັນຮ້ານໄດ້ຮອດປະມານໃດແລ້ວ ໃກ້ຈະແລ້ວລະບໍ່ ເພິ່ນວ່າ. ກໍຄືທີ່ລານ້ອຍບໍ່ໄດ້ຖ່າຍລົງ ກໍຍ້ອນວ່າມັນແບບວ່າ ລານ້ອຍຖາມຊ່ວງປະມານ 2 ເດືອນກ່ອນນີ້ແຫຼະ ແມັດໜຶ່ງຫັ້ນ 700 ບາດ ແຕ່ວ່າຜ່ານມາ 2 ເດືອນແລ້ວ ລາຄາກໍໜ້າຈະຂຶ້ນແລ້ວແຫຼະ ຫຼືວ່າຊິຍັງສ່ຳເກົ່າ. ໃຫ້ພໍແລ້ວກໍຟ້າວມາຕັດຄລິບຕໍ່ ດຽວຈະໂຫຼດລົງໃຫ້ FC ເບິ່ງຕອນແລງເລີຍ. ຕອນນີ້ 7 ໂມງປາຍແລ້ວ ຊິລົງຄລິບເດິກເບິ່ງເດີ. ທັກທາຍສະບາຍດີຍາມແລງເດີ FC. ຫຼັງຈາກທີ່ລານ້ອຍລົງໄປນັ່ງເຝົ້າງົວ ແລ້ວກໍອັບເດດເລື່ອງຄ່າໃຊ້ຈ່າຍດຳໄຮ່ດຳນາເນາະ ຕໍ່ມາລານ້ອຍກໍຊິມາອັບເດດຮ້ານໃນບັດນີ້ ເພາະວ່າມີ FC ເພິ່ນຄອມເມັນເຂົ້າມາວ່າຢາກເຫັນຮ້ານໄດ້ຮອດປະມານໃດແລ້ວ ໃກ້ຈະແລ້ວລະບໍ່ ເພິ່ນວ່າ. ສາເຫດທີ່ລານ້ອຍບໍ່ໄດ້ຖ່າຍໃຫ້ FC ອັບເດດລົງກໍຄື ເຮົາບໍ່ທັນໄດ້ເຮັດຕໍ່ຈາກມື້ນັ້ນ ຫຼັງຈາກທີ່ຖ່າຍລ່າສຸດຫັ້ນນະ ກໍຍັງຈະເປັນແບບເກົ່າຫັ້ນແຫຼະ ຍັງບໍ່ທັນໄດ້ແລ້ວເທື່ອ ເພາະວ່າຊ່ວງຫຼັງພໍ່ເພິ່ນກໍຢູ່ເຮືອນເນາະ ຢູ່ເຮືອນເບິ່ງງົວ ຍັງບໍ່ມີເວລາ. ວັນນີ້ລານ້ອຍກໍມາເບິ່ງງົວຕໍ່ຈາກພໍ່ ແລ້ວວັນນີ້ພໍ່ເພິ່ນກໍໄປຫ້ອງການ ເພາະວ່າບໍ່ໄດ້ໄປຫຼາຍມື້ ຊ່ວງນາກໍຂາດການຫຼາຍມື້ເບິ່ງງົວ. ລານ້ອຍມາຮັບໜ້າທີ່ເບິ່ງງົວຕໍ່ ເບິ່ງເຮືອນຕໍ່ ພໍ່ເພິ່ນກະໄປວຽກກ່ອນ ຍັງບໍ່ວ່າງພຸ້ນແຫຼະ ໜ້າຈະແບບວ່າງໆ ໄປເຄຍວຽກເຄຍຫຍັງລາວພຸ້ນແຫຼະ ຄ່ອຍຊິໄດ້ມາກໍ່ຕື່ມ. ກໍ່ນີ້ກະຊິເຫຼືອຢູ່ປະມານ ຮອດບໍ່ 20 ເປີເຊັນ 20 ຫຼື 30 ເປີເຊັນນີ້ແຫຼະ ເພາະວ່າແລ້ວໄປນີ້ກະກາຍເຄິ່ງ ກາຍຫຼາຍເຕີບແລ້ວ. ຮ້ານເຮົາກະໃກ້ຊິແລ້ວແລ້ວແຫຼະ FC. ຕໍ່ໄປຫຼັງຈາກທີ່ກໍ່ອີ່ຫຍັງແລ້ວຫັ້ນກະ ຖືວ່າຊິອັນນັ້ນຕໍ່ ເຮັດໂບກກ່ອນ ໂບກໃຫ້ມັນແບບງາມກ່ອນ ໂບກອັນຝານີ້ແຫຼະ ໂບກແລ້ວ ແລ້ວກະຊິໄດ້ນັດຊ່າງມາເບິ່ງ. ບໍ່ໄດ້ຖາມພໍ່ວ່າເພິ່ນຈະເຮັດເພດານບໍ່ ຫຼືວ່າຈະປະແນວນີ້ເລີຍ. ປະແນວນີ້ກໍດີຢ່າງໜຶ່ງໄດ໋ ແບບວ່າຮູ້ສຶກວ່າມັນສູງດີຫັ້ນນະ ແບບວ່າບໍ່ໄດ້ມາເຮັດໃຫ້ມັນຕ່ຳ. ຄັນໃສ່ເພດານຕື່ມນີ້ ຄັນເຮົາມາໃສ່ເພດານຊີ້ ມັນກະຊິຮູ້ສຶກວ່າຕ່ຳໆລົງອີກ. ຄັນເປີດຈັ່ງຊີ້ກະຊິເປັນແບບທຳມະຊາດດີຫັ້ນນະ. ມີແຕ່ວ່າໂບກແລ້ວກະໃສ່ປະຕູແໜ້ນໆ ໃສ່ປະຕູມ້ວນ ແລ້ວກະໃສ່ປະຕູອັນ ໂຕນີ້ຫັ້ນ ໃສ່ປະຕູໄມ້ກໍໄດ້ຕິ. ປະມານສາມປ່ອງທີ່ເຮົາຈະໃສ່ປະຕູມ້ວນ ກະຊິເບິດບໍ່ຫຼາຍດອກ. ຕອນທຳອິດໄລ່ຫັ້ນ ຖືວ່າເບິດຫຼາຍເຕີບ ຫຼາຍໝື່ນເຕີບໄດ໋ ເພາະວ່າຈົ່ງອັນນີ້ນະໄວ້ຫຼາຍເດ້ ຈົ່ງວ່າງວ່າຊັ້ນຊະ. ແລ້ວບັດນີ້ພໍ່ເພິ່ນເສຍດາຍດິນຈີ່ ກະເທີນໄດ້ຊື້ມາລະ ກະເລີຍວ່າກໍ່ເລັກໆນ້ອຍໆເພີ່ມ. ບັດນີ້ມັນກະເຫຼືອຊ່ອງວ່າງຢູ່ໜ້ອຍ ກະດີຢ່າງໜຶ່ງ ເຮົາຈະບໍ່ໄດ້ເສຍເງິນຊື້ປະຕູມ້ວນຫຼາຍ ເພິ່ນໄລ່ເປັນແມັດ. ລານ້ອຍຖາມຊ່ວງປະມານ 2 ເດືອນກ່ອນນີ້ແຫຼະ ແມັດໜຶ່ງຫັ້ນ 700 ບາດ ແຕ່ວ່າຜ່ານມາ 2 ເດືອນແລ້ວ ລາຄາກໍໜ້າຈະຂຶ້ນແລ້ວແຫຼະ ຫຼືວ່າຊິຍັງສ່ຳເກົ່າ ບໍ່ໄດ້ຖາມເພິ່ນເບິ່ງ. ນັ້ນແຫຼະ ອີກປະມານ 2 ເດືອນ ມັນຊິແລ້ວບໍ່ນີ້? ເພາະວ່າຄັນພໍ່ເພິ່ນໄດ້ກໍ່ທຸກມື້ ຫຼືວ່າຈ້າງຊ່າງຊີ້ ມັນກໍໜ້າຈະແລ້ວໄວຢູ່ ງົບເຮົາກໍບໍ່ຫຼາຍ. ເຮົາກະໄດ້ໃຫ້ພໍ່ເພິ່ນເຮັດເອົາ ຄ່ອຍເປັນຄ່ອຍໄປ ໄປເທື່ອລະໜ້ອຍນີ້ແຫຼະ. FC ເພິ່ນກະຖາມເຂົ້າມາວ່າແລ້ວລະບໍ່ ລານ້ອຍໄດ້ເປີດຮ້ານລະບໍ່? ຍັງເທື່ອເດີ FC ແບບວ່າວຽກມັນຫຼາຍ ຈັກວຽກໄຮ່ວຽກນາ ເບິ່ງງົວອີກກະປານນັ້ນ ຮັກສາເດ້. ຊ່ວງນີ້ກະຍາມໄຮ່ຍາມນາ ຢ້ານງົວໄປກິນເຂົ້າເພິ່ນ. ແຖວນີ້ກະຄືນີ້ ທາງນີ້ກະຄືຈະມີໄຮ່ເຂົ້າ ເພິ່ນກະເຮັດນາຫວ່ານກ່ອນ ບັກຫຼາຍ ບັກຍາວ ແລ້ວກະຂ້າມຫ້ວຍໄປຟາກນັ້ນຫັ້ນ ກະມີອັນໄຮ່ເຂົ້າຄືກັນລະ. ເທິງດົງທີ່ບ່ອນປ່ອຍງົວຂຶ້ນໄປກະມີອັນເຂົ້າໄຮ່ ມີແຕ່ໄຮ່ ມີແຕ່ໄຮ່ນາອ້ອມຂ້າງອ້ອມແອວ ຊິຕ້ອງໄດ້ຮັກສາງົວດີໆ. ຊ່ວງນີ້ເພິ່ນທາງຫ້ອງການບ້ານເພິ່ນກະປະກາດເດ້ວ່າໃຫ້ຮັກສາງົວ ເຮົາຕ້ອງໄດ້ເຝົ້າ. ຄັນສົມມຸດໄປກິນເຂົ້າຊີ້ ເຮົາກະ ຄັນມັນເບິດຫຼາຍຊີ້ ງົວໄປເຮັດເຂົ້າເພິ່ນມູນຫຼາຍ ກະຊິໄດ້ເສຍຄ່າປຸຍ ອ້ອຍເຂົ້າອ້ອຍຫຍັງຊີ້ເດ້ ມັນກະເບິດຫຼາຍເຕີບເດ້. ງົວເຮົາກະບໍ່ໄດ້ແມ່ນໜ້ອຍເນາະ 30 ປາຍໂຕ. ຄັນສົມມຸດເຂົ້າໄຮ່ເຂົ້າຊີ້ແມ່ ມູນເບິດເລີຍ ແລ້ວກະໄດ້ເບິ່ງຮັກສາເພິ່ນ. ຍັງອີກດົນຢູ່ FC ແຕ່ກະພະຍາຍາມຈະບໍ່ໃຫ້ກາຍປີນີ້ແຫຼະ. ປີນີ້ລານ້ອຍຄາດການວ່າໜ້າຈະໄດ້ເປີດທັນຢູ່ຕິບໍ? ຊ່ວງປະມານ 11 12 ເດືອນ 11 12 ທັນບໍ່ນໍ? ຫຼັງຈາກນັ້ນກະຊິໄດ້ຫາເງິນແລ້ວ ກໍ່ຮ້ານ ແລ້ວກະຫາເງິນຊື້ເຄື່ອງເຂົ້າຮ້ານເດ້ບັດນີ້. ເລີ່ມແລກໆ ເຮົາກໍຊິບໍ່ໄດ້ຊື້ອີ່ຫຍັງເຂົ້າຫຼາຍດອກ ຊື້ເຂົ້າແນວລະໜ້ອຍລະໜ້ອຍກ່ອນ. ດຽວຈະພາໄປເບິ່ງວ່າ ຫຼັງຈາກທີ່ຖ່າຍມື້ນັ້ນຫັ້ນ ພໍ່ເພິ່ນກໍ່ໄປຮອດໃສລະ. ນີ້ ມາເທື່ອໃດກະແຍງຍາມນັ້ນເສົານີ້ ງາມຫຼາຍ. ນີ້ FC ມື້ທີ່ລານ້ອຍຖ່າຍລ່າສຸດເນາະ ພໍ່ເພິ່ນກໍຈະກໍ່ຝານີ້ແຫຼະ ຢູ່ປະມານເຄິ່ງນີ້ເນາະ ແລ້ວເພິ່ນກໍກໍ່ຕື່ມເດ້ ໄດ້ປະມານຊ່ຳນີ້. ຄືຊ່ວງນີ້ພໍ່ເພິ່ນມາຮອດປຸບຊີ້ນະ ເພິ່ນກໍຈະໄດ້ຮັບອາມີມາແຕ່ໂຮງຮຽນເລີຍ. ເອື້ອຍອ້າຍເພິ່ນກໍກັບຄ່ຳເດ້ ວຽກໄກ ຂີ່ລົດກໍເປັນຊົ່ວໂມງພຸ້ນແຫຼະ ແຖວພຸ້ນແຫຼະ ທົ່ງກາງພຸ້ນແຫຼະ. ກໍຄືມາແຕ່ຫ້ອງການກໍໄດ້ຮັບຫຼານມາ ແລ້ວກໍໄດ້ເອົາຫຼານ ຄືລານ້ອຍກໍເບິ່ງງົວ ເຮັດແນວຢູ່ແນວກິນຊີ້ນະ ມັນກໍບໍ່ມີເວລາ. ນີ້ ແຕ່ວ່າເສົາອາທິດນີ້ໜ້າຈະໄດ້ກໍ່ຢູ່ ເພາະວ່ານາເຮົາກໍແລ້ວແລ້ວເດ້. ເສົາອາທິດນີ້ພໍ່ເພິ່ນກໍໜ້າຈະໄດ້ກໍ່ນີ້ແລ້ວພຸ້ນເດ້ນີ້ ສອງຝານີ້ ທັງເສົາທັງທິດລະ ທິດໜ້າກະ ທິດຕໍ່ໄປກະໂຕນີ້ ກະໜ້າຈະແລ້ວ. ແລ້ວກະຊ່າງໂບກນີ້ ບໍ່ຮູ້ວ່າຊິເປັນຊ່າງພໍ່ເຮັດເອງບໍ ຫຼືວ່າຊິຈ້າງບຸນີ້ ຖ້າຕິດຕາມເບິ່ງເດີ FC. ບາງທີພໍ່ເພິ່ນກໍໜ້າຈະເຮັດເອງ ຫຼືວ່າຈ້າງຊ່າງ ຄືຊິງາມເນາະ. ບໍ່ຮູ້ວ່າໂບກນີ້ເພິ່ນເອົາແມັດເທົ່າໃດເນາະດຽວນີ້. ສ່ວນຫຼາຍເຮືອນນີ້ພໍ່ເພິ່ນເຮັດເອງໝົດເລີຍນະ. ສາວນ້ອຍກໍຊິບໍ່ຮູ້ລາຄາປານໃດ ລາຄາຊ່າງ. ເດ້ ຟ້າຄຶ້ມມາແລ້ວ FC. ກໍຄືທາງຄອນກຣີດໃກ້ຈະມາຮອດລານ້ອຍແລ້ວ. ຟາກຂົວເບື້ອງນັ້ນກໍຄືເພິ່ນເຮັດທາງຄອນກຣີດມາໃກ້ຊິຮອດຂົວແລ້ວ ແລ້ວບັດນີ້ເພິ່ນຈະຂ້າມວັກມາເຮັດທາງນີ້ຕໍ່ເລີຍ. ຢູ່ບ່ອນທີ່ມັນເປັນຂົວ ເພິ່ນໜ້າຈະໄດ້ເອົາໄວ້ເຮັດຍາມແລ້ງ ເພາະວ່ານ້ຳຢູ່ຫ້ວຍກໍເລີ່ມຫຼາຍຂຶ້ນລະ. ໜ້າຈະເຮັດບໍ່ໄດ້ ຄັນສົມມຸດເຮັດຂົວ ມັນຕ້ອງໄດ້ມ້າງຂົວເນາະ ມ້າງຂົວແລ້ວເຮົາກໍຕ້ອງໄດ້ຖົມດິນໃສ່ຫ້ວຍເບາະ ແລ້ວຕ້ອງໄດ້ທ່ຽວຂ້າມຫ້ວຍ ຫຼືວ່າເຮັດຂົວສຳຮອງ. ນ້ຳກໍຍັງຫຼາຍ ແລ້ວເພິ່ນກໍໜ້າຈະຢຸດໄວ້ກ່ອນ ຢູ່ລະຫວ່າງແຖວໃກ້ຂົວນະ ເພິ່ນກໍໄດ້ມາເຮັດເວັ້ນທັງຂົວນີ້ສອງຟາກຂ້າງນີ້ເດ້ ເຮັດຟາກນັ້ນ ແລ້ວກໍຊິມາຫຍັບເຮັດຟາກນີ້. ດຽວລານ້ອຍໄປຖ່າຍໃຫ້ເບິ່ງວ່າເພິ່ນອັນນັ້ນຮອດໃສ ເລີ່ມເຮັດ. ໄປຕອນນີ້ກໍຢ້ານໂຕໝາໄປນຳເດ້ ຢ້ານລົດຕຳກະວ່ານັ້ນ ບໍ່ໄດ້ເບິ່ງທາງອີ່ຫຍັງເລີຍ ນາງພິງກັບນາງປາຍນີ້ນະ ຄັນວ່າໄປນຳກໍໄປໂລດ. ຕອນນີ້ລານ້ອຍກໍມາເລາະເບິ່ງ ປ້າ ເພິ່ນເຮັດໄວເນາະ ເພິ່ນຫາກໍເລີ່ມເຮັດມື້ຊືນນີ້ນະ. ເພິ່ນກໍ່ໄດ້ຖືວ່າຍາວເຕີບລະ. ເອີຍ ໜ້າຈະບໍ່ໄດ້ກໍ່ຕິເບາະອັນນີ້ ມີແຕ່ວ່າເຮັດຕີແບບແລ້ວກະເທປູນໃສ່ ໜ້າຈະແມ່ນ. ນີ້ FC ຄອງລະບາຍນ້ຳແມ່ນບໍ່? ໜ້າຈະແມ່ນຫັ້ນລະເນາະ ລານ້ອຍບໍ່ຮູ້ຫຍັງເລີຍ ຂໍ້ມູນ ເດົາໆເອົາ. ຕາມທີ່ເຫັນນັ້ນ ທີ່ຜ່ານມາ ໂຕທີ່ເພິ່ນເຮັດແລ້ວກະແມ່ນຫັ້ນແຫຼະ ໜ້າຈະແມ່ນຫັ້ນແຫຼະ ຄອງລະບາຍນ້ຳ ຟາກນັ້ນເພິ່ນເຮັດແລ້ວແລ້ວ ກໍຄືແບບຢູ່ຕໍ່ໜ້າເຮືອນລານ້ອຍ ເພິ່ນກໍຂ້າມມາເລີຍ ຄືຟາກນັ້ນໃກ້ຊິຮອດເຮືອນກໍຢຸດ ມາຕໍ່ຟາກນີ້ ກໍຄືເຮືອນເຮົາຈະຢູ່ໃນລະຫວ່າງກາງທີ່ແບບ ຂອງເພິ່ນທີ່ແບບເພິ່ນຢຸດຫັ້ນນະ ເພິ່ນຂ້າມມາເຮັດທີ່ຕໍ່ເລີຍ ເພາະວ່າມັນໃກ້ຂົວເດ້. ວ້າວ ໂອ້ ນີ້ ສາເຫດທີ່ງົວຂ້າມໄປກິນເຂົ້າທາງນີ້ບໍ່ໄດ້ນີ້ ກໍຄືນີ້ແຫຼະ ເພິ່ນເຮັດອັນນີ້ແຫຼະ ຍັງວ່າໄຄແດ່ ຍັງວ່າຢ້ານ ບໍ່ສາມາດໄປໄດ້ເດ້ນີ້. ງົວລານ້ອຍຢ້ານ ແລ້ວກໍບໍ່ໄປໄດ້ ໄຄແດ່ ບໍ່ໄດ້ຮັກສາທາງນີ້ປານໃດ ຄືຢ້ານງົວໄປກິນເຂົ້າກິນນ້ຳກະ ຄານີ້ເພິ່ນກໍໜ້າຈະໂຕນຍາກຢູ່ເດ້. ຄັນເພິ່ນຊິໄປ ເພິ່ນກໍຊິຂ້າມມາທາງນີ້ ແຕ່ວ່າເພິ່ນຄານີ້ເດ້ ເພິ່ນກຳລັງກໍ່ສ້າງແປງທາງນີ້ ລານ້ອຍລົງມາລຸ່ມພີ້. ວ້າວ ຄັກແທ້ ເພິ່ນຊິເຮັດອັນນີ້ ຕໍ່ໄປກໍໜ້າຈະພາກັນມາຂູດທາງ ເພິ່ນຊິຂູດອັນນີ້ອອກ ຂູດທາງເກົ່າ ທາງຢາງນີ້ອອກ ແລ້ວເພິ່ນກະຊິເອົາດິນມາຖົມໃສ່ ແລ້ວເພິ່ນກະຊິເອົາລົດອັນ ຫຍັງເກາະ ລົດຫຍັງວະ ລານ້ອຍບໍ່ຈື່ ບໍ່ຈື່ ແລ້ວເພິ່ນຈະມາເຮັດໃຫ້ມັນທາງລຽບຫັ້ນນະ. ເອີຍ ຈື່ຫຍັງແດ່ນໍ ລານ້ອຍນີ້ເນາະ ລືມນະ. ຖາມວ່າຮູ້ບໍ່ ກະຮູ້ ແຕ່ວ່າມັນລືມ ຄືແບບບໍ່ຈື່ຫຍັງເລີຍ. ນີ້ທາງຟາກນັ້ນເພິ່ນກໍຈະເຮັດແລ້ວແລ້ວ ຍັງແຕ່ທາງຟາກເຮົານີ້ແຫຼະ. ໂອ້ ຕົວນີ້ໜ້າຈະຢຽບບໍ່ໄດ້ ຂຶ້ນກ່ອນ. ຕົວໝານີ້ກໍຢ້ານເດ້. ໄປກັບ ເພາະວ່າເພິ່ນຫາກະກໍ່ ທາງຫຼັງເພິ່ນກະຫາກະກໍ່ ຢ້ານໄປຢຽບຂອງເພິ່ນ. ຝົນຟ້າຄຶ້ມທາງຫຼັງ ແຕ່ວ່າບໍ່ຮູ້ວ່າຝົນຊິຕົກບໍ່. ແລ້ວເບິ່ງມື້ອື່ນເພິ່ນກໍໜ້າຈະມາເທອັນນີ້ລະບໍ່ນີ້ແຫຼະ ຕີແບບຕີຫຍັງເທປູນ ກໍໜ້າຈະແລ້ວຍາວໄປເຕີບ. ເພິ່ນເຮັດວຽກໄວ ເພາະວ່າມັນຫຼາຍຄົນ. ລົດຈົກ ແລ້ວກໍລົດອີກຄັນໜຶ່ງ ເພິ່ນເອີ້ນວ່າຫຍັງບຸແຫຼະ ເພິ່ນຈອດໄວ້ຫັ້ນ. ໄປເບິ່ງຄົນຂີ້ດື້. ຄົນຂີ້ດື້ເຮັດຫຍັງ? ຄົນຂີ້ດື້. ຫຼິ້ນຂີ້ຫີນ ມັກຫຼາຍແນວເປື້ອນໆຫັ້ນເນາະ. ເຕັ້ນວະນີ້? ໂອ້ຍ ໄດ້ ສະບາຍດີນະລູກ ສະບາຍດີໄວ້ ທຸ ພຸ້ນ ກາບ ໂອ້ຍ ເຊົາແອວ ເຊົາແອວ ດຶງ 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 ເຊົາແອວນີ້ ເຊົາແອວ ດຶງ ມັກຫຼາຍ ຫຼິ້ນຂີ້ຫີນ ນີ້ ບັກອ້າຍຄືບໍ່ໃສ່ເກີບແດ່ ຂີ້ຫີນ ເພິ່ນໃສ່ແລ້ວກໍຍິງເຂົາເກີບເພິ່ນ ເພິ່ນຍ່າງບໍ່ໄດ້ ເພິ່ນມາໃຫ້ແມ່ແກະ ໂອ້ຍ ຢາກໃຫ້ຫຼິ້ນນຳ ຢາກໃຫ້ຫຼິ້ນນຳ ໃຜຊິໄປຫຼິ້ນແນວນັ້ນ ດຶງ ດຶງ ໂອ້ຕາຍ ເຊົາແອວ ເຊົາແອວ ເອົານອນ ນອນ ນອນ ເຊົາແອວ ນອນ ນອນ ເອົາໝອນມາໃຫ້ກັບຜ້າຫົ່ມເດີ ມື້ແລງນອນນີ້ເດີ ໂອເຄບໍ່? ໂອເຄບໍ່? ມື້ແລງນອນນີ້ເດີ ຊິເອົາໝອນກັບຜ້າຫົ່ມມາໃຫ້ ພິງ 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 ຂຶ້ນໄປ ພິງ ຂຶ້ນໄປ ມັກສຸດແລ້ວນີ້ນະ ເຊົາແອວ ເຊົາແອວ ໃຫ້ຢູ່ໃນເຮືອນດີໆ ບໍ່ໄດ້ມັກ ອາມີເອີຍ ວ້າຍ ຟ້າຄຶ້ມ ຟ້າຄຶ້ມ ວ້າຍ ຫື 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 ສຽງປູຕັດຫຍ້າ ພໍ່ເພິ່ນເອົາຕົ້ນໝາກຫຸ່ງມາປູກໄວ້ ບໍ່ລອດເລີຍ ຍອດຫາຍເບິດອັນນີ້ ແຕ່ງົວແຫ້ນ ອັນວ່າຍັງງຶດວ່າພໍ່ເພິ່ນເອົາມາປູກນັ້ນເລີຍ ຄັນຢູ່ນອກຮົ້ວນະ ງົວແຫ້ນ ບໍ່ເຫຼືອເລີຍ. ນີ້ໆ ກັບໂຕນີ້ ໃສ່ລະໄອ້ຂາວເດ ນີ້ຫວາ ບໍ່ແມ່ນຕິ ພຸ້ນໆ ນີ້ ໄກ່ອັນຂາວຂາວ ເຈົ້າຂາວ ແຕ່ວ່າຫາກແຫຼລະ ນ້ຳບໍ່ອາບໃຫ້ກັນ ຂາວເອີຍ ກັນໄປສ່ອງຕະຫຼອດຖ່າຍຄລິບ ແຕ່ວ່າດຽວນີ້ບໍ່ເຫັນໄປລະ. ມາເບິ່ງອາໂວຄາໂດນະ ເອັຟຊີ ໃຫຍ່ໆ ເອື້ອຍຕູ້ເພິ່ນເອົາເມືອສາມໝາກຕົ້ນນີ້ ໃຫຍ່ແຮງອີ່ຫຼີເດ້ ກຳກໍຈົນບໍ່ຫຸ້ມ ເອື້ອຍຕູ້ເພິ່ນປອກແລ້ວເພິ່ນຖ່າຍມາໃຫ້ເບິ່ງ ເນື້ອຫຼາຍ ລານ້ອຍຊິບໍ່ຟ້າວເດັດໃຫ້ເພິ່ນສຸກຄາຕົ້ນຊະ ເນື້ອຫຼາຍອີ່ຫຼີ ເພິ່ນເອົາເມືອສາມໜ່ວຍ ມື້ວັນເສົາວັນທິດເພິ່ນມາ ແລ້ວເພິ່ນເອົາເມືອກິນ ຢູ່ເທິງກໍຍັງຫຼາຍໜ່ວຍຢູ່. ເຮໂລ ເຮໂລ ເຮີ້ຍ ເປັນຈັ່ງໃດ? ເຊົ້ານີ້ເຂົ້າໄປລ້າງອ່າງໃຫ້ແຫ້ນຂາເຂົາ ແຫ້ນຂາ ສວບເອົາຂາລະນ້ອຍ ໄຄແຕ່ວ່າບໍ່ໄດ້ເປັນຫຍັງ ບໍ່ຮູ້ວ່າເພິ່ນກວນບໍ່ ເພິ່ນຫິວ. ນາງດຳ ທ້າວແດງ ພຸ້ນນະ ສັ່ງເດ້. ມາເຮັດແນວກິນແລງ ເອັຟຊີ ລະນ້ອຍເຮັດເປັນອ່ອມຊີ້ນງົວ ປົນກັບຕີນໄກ່ ເພາະວ່າພໍ່ເພິ່ນມັກຫັ້ນນະ ໃສ່ໝາກເຂືອ ເຮັດແນວກິນແລງ ແລ້ວກະຕັດຄລິບໄປນຳ ເອັຟຊີ ຕັດຄລິບຊິ ບາງທີຄັນມັນທັນກະຊິເອົາລົງ ເນັດຊ້າແທ້ຊ້າວ່າ ມື້ເຊົ້ານີ້ລະນ້ອຍກະໂຫຼດຕັ້ງແຕ່ພຸ້ນ 8 ໂມງບໍ ຄລິບມື້ເຊົ້ານີ້ລົງ ຈັກໂມງຄ່ອຍລົງ ບ້ານລະນ້ອຍເນັດຊ້າຂະໜາດເລີຍ. ແຕ່ກີ້ຫັ້ນລົງໄດ້ໄວຍ້ອນວ່າເນັດຫຼັກເກົ້າລະນ້ອຍ ແຕ່ວ່າອັນນີ້ໜ່ວຍຫຼັກເກົ້າຫັ້ນ ໜ້າຈໍເສື່ອມ ບໍ່ທັນໄດ້ແປງ ກະເລີຍວ່າໄດ້ໂຫຼດໜ່ວຍນີ້ ມັນຢາກຊ້າແດ່ໜ້ອຍໜຶ່ງ. ນີ້ແຫຼະ ມື້ອື່ນຊິຝາກໃຫ້ອ້າຍເພິ່ນຊື້ໜ້າຈໍມາແປງ ໜ້າຈະໄດ້ລົງໄວຢູ່ດອກ. ຄັນຫຼັກເກົ້າຫັ້ນນະ ບໍ່ຮອດ 10 ນາທີກະລົງແລ້ວຄລິບ ເພາະວ່າເຮົາຈະມີຫຼັກສັນຍານຢູ່ນີ້ເດ້. ໃສ່ໝາກເຂືອ ແລ້ວກະໃສ່ຜັກນ້ຳຕູ່ ເອື້ອຍຕູ່ເພິ່ນຊື້ອອກມາໃຫ້ບັກຫຼາຍ. ຊຸດນີ້ຫັ້ນຖືກອັນຜັກນ້ຳຕູ່ປອດສານຕິເບາະ ປົກກະຕິເພິ່ນຊື້ມາສ່ວນຫຼາຍເພິ່ນຈະເປື່ອຍ ແຕ່ວ່າອັນນີ້ຍັງໃໝ່ໆຢູ່. ເອົາມາລ້າງ ເອົາໄວ້ໃສ່ອ່ອມ. ມື້ອື່ນນີ້ບາງທີຊິໄປເກັບຂີ້ເຫຼັກມາເຮັດອ່ອມກິນກ່ອນ ເພາະວ່າຄຶດຢາກ ແລ້ວກະມີໜັງຢູ່ຕູ້ເຢັນ. ລະນ້ອຍຊິຟ້າວຕັດຄລິບກ່ອນ. ກະຈະປະມານນີ້ແຫຼະ ເອັຟຊີ ລະນ້ອຍມາອັບເດດຄ່າໃຊ້ຈ່າຍ ຍັງຕັດຄລິບໄປພ້ອມ ໃນການ ລົງນາ ດຳນາ ລົງ ລະນ້ອຍສູ້ຊີວິດຂະໜາດເລີຍ. ເວົ້າຜິດເວົ້າຖືກຕັດອອກບັກຫຼາຍ ບໍ່ແມ່ນເລື່ອງງ່າຍລະນ້ອຍ ສ່ວນຊິໄດ້ຄລິບໜຶ່ງ. ໂຕແບບຄ່ອຍໆລີນໆຊະ ຊິແບບແຮງຄືແຕ່ກີ້ຫັ້ນ ລະນ້ອຍຍັງໄດ້ຖ່າຍລົງເນາະ ຄັນຝົນຕົກແຮງໆ ຖ່າຍອັບເດດລົງ ແຕ່ວ່າອັນນີ້ບໍ່ມີໃຫ້ຖ່າຍເລີຍ ລິນແບບລິນແທ້ລິນວ່າ. ນ້ຳໄຮ່ນາຈັກເປັນແນວໃດ ແລ້ວນາມາສອງມື້ນີ້ກະບໍ່ໄດ້ໄປຈອບເບິ່ງວ່າເພິ່ນຊິມີບໍ່. ຫວ່າງແລງນີ້ແລ່ນຖ່າຍສອງຄລິບເລີຍຫັ້ນ ລະນ້ອຍຄິດວ່າຊິບໍ່ທັນ ທັນເສີຍ ພໍດີຖ່າຍແລ້ວ ແລ້ວກະມາເຮັດແນວກິນຕໍ່. ຈັ່ງໃດເຮັດແລ້ວລະຊິຕັກມາໃຫ້ພໍ່ກິນຢູ່ເທິງ ເພາະວ່າພໍ່ເພິ່ນເມື່ອຍ ນອນຢູ່ເທິງ ໃຫ້ເພິ່ນກິນຢູ່ເທິງ ບໍ່ໄດ້ລົງມາ. ຖາມວ່າເປັນຫຍັງຄືນອນແຕ່ເວັນແທ້ ເມື່ອຍ ນອນຕັ້ງແຕ່ພຸ້ນນະ 5 ໂມງເຄິ່ງ 6 ໂມງຍ່າງ ຊ່ວງລະນ້ອຍລົງໄປຖ່າຍຄລິບຢູ່ລຸ່ມ ຂຶ້ນມາເຫັນພໍ່ນອນ ຖາມວ່າເປັນຫຍັງ ເມື່ອຍວ່າຊັ້ນເພິ່ນວ່າ. ພໍດີແລ້ວຊິຕັກຫາໄປໃຫ້ກິນຢູ່ເທິງເລີຍ. ແຕ່ວ່າບັນຍາກາດນີ້ດີ ລົມວອຍໆເນາະນີ້ນະ. ພໍດີຫາໃຫ້ພໍແລ້ວກະຟ້າວມາຕັດຄລິບຕໍ່ ດຽວຈະໂຫຼດລົງໃຫ້ເອັຟຊີເບິ່ງຕອນແລງເລີຍ. ຕອນນີ້ 7 ໂມງປາຍແລ້ວ ຊິລົງຄລິບເດິກເບິ່ງ ໄດ້ຍໍກະດຸ້ງແລ້ວ ຄັນແມ່ນແຕ່ກີ້ນະ. ທຽບໃສ່ປີກາຍນີ້ຫາ ຢູ່ໃນລະຫວ່າງປະມານເດືອນ 7 ຊິໄດ້ພາກັນໃສ່ມອງ ໄດ້ກິນປາລະ ເພາະວ່ານ້ຳຂຶ້ນ ຕົກຫຼາຍເທື່ອເດ້ ຝົນແຮງພ້ອມປີກາຍນີ້ ປີນີ້ ໂອ້ຍ ແຫ້ງແລ້ງຂະໜາດເລີຍ ນ້ຳນະ ຄືປີກາຍນີ້ ນ້ຳເພິ່ນຈະຂຶ້ນຝັ່ງຮຽບຮ້ອຍແລ້ວເດ້ ແຕ່ວ່າອັນນີ້ແມ່ນຍັງຢູ່ລະຫວ່າງກາງຫ້ວຍຢູ່ ຕົກອີກດົນເຕີບພຸ້ນແຫຼະ ຄັນບໍ່ແຮງອີ່ຫຼີນະ ແມ່ນບໍ່ຂຶ້ນເລີຍນ້ຳນີ້. ດຽວລະນ້ອຍໄປຖ່າຍໃຫ້ເບິ່ງເດີ ລະນ້ອຍຖ່າຍລົງໃຫ້ເບິ່ງເດີເນາະ ອັນກາຍນີ້ຖ່າຍລົງເນາະ ອັນໃສ່ມອງອີ່ຫຍັງຊີ້ນະ ເພິ່ນຈົນແຈ້ງເຕືອນຮຽບຮ້ອຍແລ້ວ ແຕ່ວ່າປີນີ້ຄືວ່ານ້ຳຍັງຢູ່ກົ້ນຫ້ວຍພຸ້ນ.